ສະບາຍດີ, ຂ້າພະເຈົ້າຊື່ທ້າວ ສຸລິຍາ. ມື້ນີ້ຂ້າພະເຈົ້າຈະມາທົດລອງກ່ຽວກັບຄວາມດັນຂອງອາກາດເນາະ. ຈຸດປະສົງໃນການທົດລອງມື້ນີ້ກໍຄືເພື່ອສຶກສາ ແລະ ທຳຄວາມເຂົ້າໃຈກ່ຽວກັບຄວາມດັນຂອງອາກາດເນາະ. ສອງມາ ສາມາດເປັນສື່ການສອນໄດ້ໃຫ້ແກ່ຄູອາຈານເນາະ. ຢູ່ໃນນີ້ອຸປະກອນໃນການທົດລອງເນາະ ຈະມີສອງຢ່າງເນາະ. ໜຶ່ງນີ້ຈະມີຈອກເນາະ, ຈອກນ້ຳທຳມະດາເນາະ. ສອງມາຈະມີໝາກປຸມເປົ່າເນາະ, ໝາກປຸມເປົ່າເນາະ. ຢູ່ໃນນີ້ຫຼາຍຄົນຈະສົງໄສໄດ້ວ່າ ຖ້າເຮົາເປົ່າໝາກປຸມເປົ່າແນວນີ້ເນາະ, ຖ້າມີບຸກຄົນໃດບຸກຄົນໜຶ່ງ ຫາກສົນໃຈ ຫຼືວ່າຖາມເຮົາເນາະ, ເຂົາເຈົ້າຈະຖາມວ່າ ເຮັດແນວໃດເນາະ ເພື່ອໃຫ້ຈອກໂຕນີ້ມັນຕິດກັບໝາກປຸມເປົ່າເນາະ ໂດຍບໍ່ໃຊ້ວັດຖຸສິ່ງອື່ນໆ ເຊັ່ນວ່າຈະເປັນສະກອດ ຫຼືວ່າຢາງມາຕິດໃສ່ເນາະ. ສະນັ້ນເຮົາຈະຕອບຄຳຖາມໂຕນີ້ໄດ້ແນວໃດເນາະ? ສະນັ້ນຂ້າພະເຈົ້າຈະມີການທົດລອງວ່າ ເຕັກນິກການທົດລອງໂດຍໃຊ້ອຸປະກອນສອງຢ່າງນີ້ເນາະ ຄືເຮົາຈະເປົ່າໝາກປຸມເປົ່າຢູ່ແນວນີ້ເນາະ ເຮົາຈະເປົ່າໝາກປຸມເປົ່າຢູ່ແນວນີ້ ແລະນີ້ ເວລານີ້ເຮົາຈະເອົາຈອກໂຕນີ້ມາແປະໃສ່ເນາະ. ເຮົາຈະສັງເກດຄວາມໂຄ້ງຂອງໝາກປຸມເປົ່າຢູ່ໃນຈອກນີ້ເປັນແນວໃດເນາະ. ເວລານີ້ຈອກໂຕນີ້ຍັງບໍ່ຕິດເນາະ, ເຫັນບໍ່ນີ້ເນາະ, ມັນຍັງບໍ່ຕິດເນາະ. ສະນັ້ນເຮົາຈຶ່ງຈະເປົ່າໝາກປຸມເປົ່ານີ້ ເຮັດໃຫ້ໝາກປຸມເປົ່ານີ້ຂະຫຍາຍຂຶ້ນ. ເຫັນບໍ່ນີ້ເນາະ, ຈອກມັນຈະຕິດກັບໝາກປຸມເປົ່າເລີຍເນາະ ຢູ່ໃນນີ້ເນາະ, ເຫັນບໍ່? ສະນັ້ນເຮົາຈຶ່ງສະຫຼຸບເນາະ, ສະຫຼຸບໄດ້ວ່າ ໃນເມື່ອເຮົາເປົ່າໝາກປຸມເປົ່າເນາະ ນ້ອຍໆເນາະ, ຕອນທຳອິດເຮົາເປົ່າໝາກປຸມເປົ່ານ້ອຍໆເນາະ ທຳອິດເນາະ, ແລ້ວເວລານັ້ນເຮົາຈະເອົາຈອກໂຕນີ້ມາແປະໃສ່ເນາະ. ຈາກນັ້ນເຮົາຈະສັງເກດຄວາມໂຄ້ງຂອງໝາກປຸມເປົ່າຢູ່ໃນປາກຈອກໂຕນີ້ເນາະ, ມັນຈະຢູ່ເລິກເນາະ. ຈາກນັ້ນເຮົາຈຶ່ງເປົ່າໝາກປຸມເປົ່ານີ້ຕື່ມຂຶ້ນອີກວ່າເນາະ, ເຮັດໃຫ້ໝາກປຸມເປົ່ານີ້ຂະຫຍາຍຂຶ້ນເນາະ. ເວລາມັນຂະຫຍາຍຂຶ້ນ ເຮົາຈະສັງເກດຄວາມໂຄ້ງຂອງໝາກປຸມເປົ່າຢູ່ໃນປາກຈອກໂຕນີ້ເນາະ, ມັນຈະຫຼຸດລົງເນາະ, ມັນຈະຫຼຸດລົງ, ແຕ່ເນື້ອທີ່ຢູ່ໃນຈອກນີ້ມີການເພີ່ມຂຶ້ນເນາະ ແລະ ປະລິມານຄວາມດັນເນາະ ມີຄ່າເທົ່າເດີມ, ແຕ່ຄວາມດັນຢູ່ໃນຈອກນີ້ຈະຫຼຸດລົງເນາະ, ນ້ອຍກວ່າຄວາມດັນຈາກພາຍນອກເນາະ. ສະນັ້ນຈຶ່ງເກີດພາວະທີ່ວ່າ ສຸນຍາກາດບາງສ່ວນເນາະ ຈະມີແຮງດັນຈາກພາຍນອກມາດັນໃສ່ຈອກໂຕນີ້ເນາະ, ເຮັດໃຫ້ຈອກໂຕນີ້ຕິດແໜ້ນກັບໝາກປຸມເປົ່າເນາະ, ມັນຈະເປັນລັກສະນະນີ້. ສະນັ້ນ ທາງການທົດລອງຂອງຂ້າພະເຈົ້າເນາະ ຈະສິ້ນສຸດລົງພຽງເທົ່ານີ້ເນາະ. ຫວັງວ່າຂ້າພະເຈົ້າຄິດວ່າຄລິບໂຕນີ້ຈະເຮັດໃຫ້ຜູ້ເບິ່ງ ຫຼືວ່າຜູ້ຊົມເນາະ ເກີດມີປະໂຫຍດບໍ່ໜ້ອຍກໍຫຼາຍ. ຂໍຂອບໃຈ.